GPS Tracker ລາວ ຫຼືວ່າ GPS ຄວນຕິດຕັ້ງຫຼືບໍ່ເນາະ? ສະບາຍດີເນາະ, ດຽວຊິມາເວົ້າໃນເລື່ອງຂອງປະໂຫຍດຂອງການຕິດຕັ້ງ GPS ເນາະ, ແລ້ວກໍລອງພິຈາລະນາເບິ່ງວ່າເຮົາຄວນຕິດຕັ້ງ ຫຼືວ່າບໍ່ຄວນຕິດຕັ້ງເນາະ. ສຳລັບລົດສ່ວນໂຕເນາະ, ລົດສ່ວນໂຕ ຂໍ້ດີຂອງການຕິດຕັ້ງ GPS ກໍຄື ໜຶ່ງມາ ເຮົາຈະສາມາດຮູ້ຕຳແໜ່ງຂອງລົດຂອງເຮົາໄດ້ຕະຫຼອດເວລາເນາະ, ຕະຫຼອດ 24 ຊົ່ວໂມງ. ເຖິງວ່າລົດຈະຈອດຢູ່, ລົດແລ່ນ, ລົດຕິດຈັກດັບເຄື່ອງ, ລົດແລ່ນຫຍັງ, ເຮົາສາມາດກວດເຊັກໄດ້ເບິດ, ເບິ່ງຄວາມໄວລົດແລ່ນໄດ້ອີກເນາະ. ຂໍ້ດີຂອງມັນ ກໍລະນີເຮົາຢູ່ນະຄອນຫຼວງເນາະ, ລົດເຮົາເດີນທາງໄປຕ່າງແຂວງ ຫຼືວ່າລູກເຮົາເອົາໄປ, ຄອບຄົວເຮົາເອົາໄປເນາະ, ຍາດຕິພີ່ນ້ອງຢືມລົດໄປຈັ່ງຊີ້, ເຮົາສາມາດກວດເຊັກ, ເຮົາສາມາດເບິ່ງໄດ້ຕະຫຼອດເວລາວ່າລົດເຮົາຢູ່ໃສໃນ ນະ ປັດຈຸບັນເນາະ. ຫຼັງຈາກທີ່ເຮົາຮູ້ແລ້ວເນາະ ເພື່ອຄວາມປອດໄພຕ່າງໆເນາະ, ເພື່ອຄວາມເປັນຫ່ວງເປັນໃຍ, ຮູ້ວ່າລູກເຮົາຢູ່ໃສຈັ່ງຊີ້ ເຮົາກໍສະບາຍໃຈລະ ບາງຄົນເນາະ. ອັນນີ້ກໍຄືຂໍ້ໜຶ່ງທີ່ວ່າລູກຄ້າບາງຄົນມາຕິດເນາະ, ເພື່ອຢາກຮູ້ວ່າຕຳແໜ່ງລູກເອົາລົດໄປໃສແດ່ເນາະ, ໄປໃສບໍ່ມັກຄອບຈັ່ງຊີ້, ເຮົາກໍສາມາດກວດເຊັກໄດ້ແລ້ວເນາະ, ບໍ່ຈຳເປັນຕ້ອງວ່າໂທເຊັກກັນຕະຫຼອດເວລາເນາະ, ເຮົາເບິ່ງຈາກລະບົບ GPS ຜ່ານລະບົບມືຖືຂອງເຮົາກໍໄດ້ເນາະ. ອັນທີສອງມາເນາະ, ອັນທີສອງມາກໍຄືເລື່ອງການເດີນທາງຕ່າງໆເນາະ, ຂໍ້ມູນຫຼັງຈາກທີ່ວ່າເຮົາຕິດຕັ້ງລະບົບ GPS ໄປແລ້ວເນາະ, ຂໍ້ມູນຕ່າງໆມັນຈະແບັກອັບຂຶ້ນເຊີເວີຂອງເຮົາ, ສາມາດເບິ່ງຍ້ອນຫຼັງໄດ້ 9 ເດືອນເລີຍ ລະບົບຂອງເຮົາເນາະ, ວ່າລົດໄປໃສແດ່, ຈອດຢູ່ໃສ, ຈອດຈັກນາທີ, ວັນທີເທົ່າໃດເນາະ, ການຂີ່, ການເດີນທາງ, ແລ່ນຄວາມໄວ ອີ່ຫຍັງຕ່າງໆ ເຮົາສາມາດເບິ່ງໄດ້ເບິດເນາະ ຂໍ້ມູນໂຕນີ້. ຫຼັງຈາກນັ້ນເນາະ ອັນທີສາມມາກໍຄືຊ່ວຍໃນເລື່ອງຂອງປ້ອງກັນເນາະ, ປ້ອງກັນລົດເສຍ, ອັນນີ້ກໍສຳຄັນເດ້ເນາະ, ເພາະວ່າສາເຫດໜຶ່ງທີ່ວ່າມາຕິດກໍຄືປ້ອງກັນລົດເສຍເນາະ, ລູກຄ້າເຮົາກໍໄດ້ເນາະ. ຕິດຕັ້ງໄປຈັ່ງຊີ້ ລະບົບຂອງເຮົາປ້ອງກັນລົດເສຍນີ້ ມັນຈະແຍກອອກເປັນສອງຢ່າງເນາະ, ອັນທີໜຶ່ງມາກໍຄືເປັນລົດໃຫຍ່ນີ້ ເຮົາສາມາດຕິດລຸ້ນທີ່ວ່າສາມາດໂທດັກຟັງສຽງໄດ້ນຳເນາະ. ກໍລະນີເປັນລົດເຊົ່າລົດຫຍັງຈັ່ງຊີ້ນະ ສາມາດດັກຟັງສຽງໄດ້ກໍດີ ອັນທີໜຶ່ງເນາະ, ຮູ້ວ່າອອກນອກເສັ້ນທາງທີ່ວ່າລະບຸໃນສັນຍາ ມີຫຍັງຕ່າງໆ ກໍຊ່ວຍໃນການຕິດຕາມເນາະ, ກວດເຊັກໄດ້, ລູກຄ້ານຳລົດໄດ້ກໍຫຼາຍຄົນເນາະ. ຫຼືວ່າລົດເສຍຈັ່ງຊີ້ ເປັນລົດຈັກຈັ່ງຊີ້ ສາມາດຕິດລະບົບທີ່ສາມາດສັ່ງດັບຈັກໄດ້ນຳກໍດີເນາະ. ລົດຈັກ ລູກຄ້າເຮົາກໍຫຼາຍຄົນໄດ້ເນາະ ສັ່ງດັບຈັກນຳລົດໄດ້ນີ້ ຊ່ວຍປ້ອງກັນເນາະ, ເຖິງວ່າເຮົາຢູ່ໃສ ເຮົາສັ່ງງານຜ່ານລະບົບດາວທຽມໄປໃຫ້ລົດມັນດັບໄດ້ເນາະ, ຊ່ວຍໃນເລື່ອງຂອງການປ້ອງກັນລົດເສຍເນາະ. ແລະ ອັນຕໍ່ມາເນາະ ຄັນຖ້າຫາກວ່າເປັນບໍລິສັດ ເປັນອົງການຈັດຕັ້ງ ເປັນບໍລິສັດທີ່ຕິດຕາມທີມງານ ຕິດຕາມພະນັກງານເຮັດວຽກເນາະ ກໍຄວນຈະຕິດຕັ້ງເນາະ, ເພາະວ່າປັດຈຸບັນ GPS ມັນກໍບໍ່ໄດ້ລາຄາແພງຫຼາຍເນາະ, ເຮົາກໍຕິດລຸ້ນທີ່ວ່າມັນເປັນມາດຕະຖານ ຄືເຮົານີ້ເນາະ ຂາຍເປັນລາຄາສົ່ງໃຫ້ແຕ່ລະບໍລິສັດຈັ່ງຊີ້, ເຮົາຂາຍເປັນລາຄາສົ່ງ ເນັ້ນເລື່ອງການບໍລິຫານການຕິດຕາມເນາະ, ຕິດຕັ້ງໄປແລ້ວໃຊ້ງານໄດ້ລາຄາສົມເຫດສົມຜົນ ຄຸນນະພາບເກີນລາຄາແນ່ນອນເນາະ. ຫຼາຍຄົນທີ່ວ່າຕິດຕັ້ງໄປແລ້ວກໍແນະນຳຕໍ່ໆກັນ ເພາະວ່າມັນຕອບໂຈດເນາະ ສຳລັບອົງກອນ ຊ່ວຍເຮົາບໍລິຫານຈັດການໄດ້. ມີລົດ 10 ຄັນເນາະ, ບໍລິສັດໜຶ່ງມີລົດ 10 ຄັນ, ແຕ່ລະຄັນແຕ່ລະເດືອນເຮົາສາມາດດຶງເປັນຣີພອດໄດ້ນຳເນາະ ສຳລັບບໍລິສັດ ວ່າຄັນໃດໃຊ້ງານຫຼາຍ ໃຊ້ງານໜ້ອຍ. ຫຼັງຈາກນັ້ນ ຄັນວ່າຄັນໃດໃຊ້ງານຫຼາຍເກີນໄປ ເຮົາກໍສາມາດເຂົ້າໄປເບິ່ງ ໄປບໍລິຫານໄດ້ ວ່າແຕ່ລະມື້ໄປໃສແດ່ເນາະ, ໄປຈອດຢູ່ໃສ ຈອດຈັກນາທີ, ໄປຕາມແຜນຕາມໂມງວຽກທີ່ວ່າມອບໝາຍໃຫ້ກັນຫຼືບໍ່ເນາະ. ຂໍ້ມູນດັ່ງກ່າວນີ້ດຶງມາຄິດໄລ່ໄດ້ນຳເນາະ. ການບໍລິຫານການຈັດການເລື່ອງຄ່ານ້ຳມັນອີ່ຫຍັງຕ່າງໆ ສາມາດບໍລິຫານໄດ້ນຳເນາະ. ແລ້ວກໍສາມາດເບິ່ງພຶດຕິກຳໄດ້ເນາະ, ເບິ່ງພຶດຕິກຳພະນັກງານ. ສົມມຸດວ່າການເດີນທາງໄປເສັ້ນນີ້ ແຕ່ວ່າບໍ່ໄປ ຊິໄປແລ້ວໄປຈອດຢູ່ບ່ອນນັ້ນບ່ອນນີ້ ຈອດຈັກນາທີອີ່ຫຍັງ ເບິ່ງໄດ້ເບິດເນາະ, ເອົາມາວິເຄາະໄດ້ເບິດ ສຳລັບບໍລິສັດ ຕອບໂຈດເນາະ. ສະນັ້ນແລ້ວ ໃຜທີ່ວ່າຢາກໄດ້ເງື່ອນໄຂຄ່າວໆເນາະ ວ່າມັນຕອບໂຈດບໍ່ ສິ່ງທີ່ເຮົານຳສະເໜີໄປປະມານນີ້ເນາະ, ທີ່ວ່າລູກຄ້າແຕ່ລະຄົນທີ່ວ່າຕິດຕັ້ງ GPS ຂອງເຮົາເນາະ ຄ່າວໆກໍປະມານ ແລະ ເຫດຜົນຫຼັກໆເນາະ. ຄັນຖ້າຫາກວ່າທ່ານຢາກຕິດຕາມໃນຮູບແບບນີ້ ສາມາດສອບຖາມໄດ້ເດີເນາະ.